ຕຳບັກຫຸ່ງ ຕຳຍາມໃດກະແຊບແຊບພີ່ນ້ອງ. ມື້ນີ້ກະຄິດຢາກອີກແລ້ວ ຕຳຄູ່ມື້ກະບໍ່ເບື່ອ. ຂ້ອຍກະເປັນຊ່ອງນ້ອຍໆຊ່ອງໜຶ່ງ ຜູ້ຕິດຕາມ 7000 ບໍ່ທັນໄດ້ຮອດໝື່ນ. ໄດ້ຍິນຊ່ອງໃຫຍ່ເພິ່ນວ່າ ປະເທດລາວເຮົາບໍ່ທັນໄດ້ມີການສ້າງລາຍໄດ້ຈາກເນື້ອຫາ ໄດ້ແຕ່ສະເພາະດາວເທົ່ານັ້ນ. ຂ້ອຍໄດ້ຍິນຂ້ອຍກະທໍ້ໂລດເນາະທຸກຄົນ ຈົນບໍ່ຢາກອັດຄລິບຕໍ່ ຫຼືວ່າບໍ່ຢາກຖ່າຍຄລິບຕໍ່ ແຕ່ກະສູ້ຕໍ່ໄປ ເພາະວ່າວັນຂ້າງໜ້າເພິ່ນອາດຊິເປີດໃຫ້ປະເທດເຮົາກະໄດ້. ພະຍາຍາມສ້າງຊ່ອງໃຫ້ເຮົາໃຫຍ່ ໃຫ້ຜູ້ຕິດຕາມຫຼາຍ. ທຸກຄົນຢ່າຟ້າວທໍ້ເດີ ສູ້ໄປນຳກັນ. ແລະແລ້ວຕຳບັກຫຸ່ງຂອງເຮົາກະແລ້ວແລ້ວທຸກຄົນ ໜ້າກິນບໍ່? ຕຳໃສ່ຫອຍເຊີຣີ ແລ້ວກະມີເຂົ້າປຸ້ນລວກນຳ. ໄປຊື້ເຂົ້າປຸ້ນລວກມາກິນກັບຕຳ ເພິ່ນພັດປິດຮ້ານປະຊ້ຳ ກະເລີຍໄດ້ຊື້ເຂົ້າປຸ້ນແຫ້ງມາລວກກິນເນາະພີ່ນ້ອງ. ສອງສາວນີ້ລົງມືກ່ອນເນາະ ເພິ່ນວ່ານົວຂະໜາດ ນົວຄັກອີ່ຫຼີ. ບໍ່ນົວຈັ່ງໃດ ໃສ່ຜົງຊູລົດລົງໄປບ່ວງໜຶ່ງໃຫຍ່ໆ. ຄຳນີ້ປ້ອນຄົນເບິ່ງເດີ ແຊບນົວຈ້າ.